ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ຂ້າພະເຈົ້າຈະມານຳສະເໜີ Final Project ວິຊາ Digital Image Processing ເຊິ່ງມີຫົວຂໍ້ວ່າ Face Detection System. ສະມາຊິກໃນກຸ່ມນີ້ຄື ຂ້າພະເຈົ້າ ສນ ພູສະຫວັດ ອິນທິເນັງ, ທ້າວ ທະນົງສັກ ຍອດຮັກສາ ແລະ ທ້າວ ທະວີໄຊ ອິນດາວົງ. Section ຈະມານຳສະເໜີມີຢູ່ສາມສ່ວນຄື Introduction, Software ແລະ Methodology. Introduction ລະບົບ Face Detection ບໍ່ພຽງແຕ່ຊ່ວຍໃນເລື່ອງຂອງການເຊັກຊື່ ຫຼື ບັນທຶກເວລາການເຮັດວຽກເທົ່ານັ້ນ, ແຕ່ຍັງສາມາດພັດທະນາໄປໃຊ້ກັບລະບົບຄວາມປອດໄພ ແລະ ການຈັດການຊັບພະຍາກອນບຸກຄົນໄດ້ອີກ. ເພາະວ່າມັນເປັນເທັກໂນໂລຢີທີ່ສາມາດຊ່ວຍເພີ່ມປະສິດທິພາບ, ຫຼຸດຜ່ອນຂໍ້ຜິດພາດ ແລະ ເຮັດໃຫ້ຂະບວນການເຮັດວຽກເປັນໄປໄດ້ຢ່າງອັດຕະໂນມັດ ແລະ ມີຄວາມແມ່ນຍຳສູງ, ນຳໄປສູ່ການເຮັດວຽກ ແລະ ການຮຽນການສອນທີ່ມີປະສິດທິພາບຫຼາຍຂຶ້ນໃນຍຸກດິຈິຕອນ. ຊອບແວທີ່ໃຊ້ໃນໂປຣເຈັກນີ້ມີຄື IDE ຈະໃຊ້ເປັນຂອງ Microsoft Visual Studio Code 2022, UI ຈະໃຊ້ Windows Form App, Library ຈະໃຊ້ຂອງ Emgu CV, Model ຈະໃຊ້ເປັນ Haar Cascade. ສ່ວນພາສາທີ່ໃຊ້ຄື C#. ຄອນເຊັບໃນການເຮັດວຽກ ຫຼັງຈາກກົດຣັນແລ້ວຈະເດ້ງມາທີ່ໜ້າເມນຟອມ, ໃຫ້ຄລິກໃສ່ປຸ່ມລົງທະບຽນໃບໜ້າ. ໃນໜ້າຟອມການລົງທະບຽນໃບໜ້າ ຈະໃຫ້ເພີ່ມຂໍ້ມູນຢູ່ສາມຢ່າງ ຄື ຊື່, ນາມສະກຸນ ແລະ ເບີໂທລະສັບ. ເມື່ອປ້ອນຂໍ້ມູນຄົບແລ້ວ ໃຫ້ກົດ Open Webcam. ໂອເຄ ຫຼັງຈາກນັ້ນກົດ Add Face ເພື່ອເພີ່ມໃບໜ້າ. ລະບົບຈະແນະນຳຈັດໜ້າໃນຮູບແບບຕ່າງໆຕາມລຳດັບ. ຮູບແບບແລກຈະໃຫ້ຈັດໜ້າຕົງ, ຫັນຊ້າຍ, ຫັນຂວາ. ຈັດໄປເລື້ອຍໆຈົນກວ່າຈະຄົບເຈັດທ່າ. ຮູບຈະບັນທຶກເປັນ Grayscale ເອົາໄວ້ໃນໂຟນເດີດຽວກັນກັບໂປຣເຈັກ. ຮູບໃບໜ້າຈະຖືກເກັບໄວ້ໃນໂຟນເດີ Face Database ເຊິ່ງຊື່ໄຟລ໌ນີ້ຈະເປັນຊື່ໄຟລ໌ທີ່ຕັ້ງຕາມເນມທີ່ເຮົາລົງທະບຽນໄວ້. ຮູບຈະຖືກບັນທຶກເປັນ Grayscale ໃນທ່າທາງຕ່າງໆເຈັດຮູບແບບ, ລວມເປັນ 175 ຮູບ. ຫຼັງຈາກຜ່ານຂັ້ນຕອນຂອງການລົງທະບຽນໃບໜ້າສຳເລັດແລ້ວ, ຟັງຊັນຕໍ່ມາຄືການດີເທັກໃບໜ້າ. ກ່ອນທີ່ຈະເລີ່ມການດີເທັກໃບໜ້າ, ລະບົບໄດ້ບັງຄັບໃຫ້ຜູ້ໃຊ້ປ້ອນຊື່ຫົວຂໍ້ໃນການດີເທັກໃບໜ້າກ່ອນ, ຈຶ່ງຈະສາມາດສະຕາດໄດ້. ຫຼັງຈາກກົດສະຕາດແລ້ວ, ລະບົບຈະເປີດກ້ອງເວັບແຄມຂຶ້ນມາ ເພື່ອຮັບພາບຈາກກ້ອງແບບຣຽວທາມ. ພາບທີ່ໄດ້ຮັບຈະຖືກແປງໃຫ້ຢູ່ໃນຮູບແບບທີ່ສາມາດນຳໄປປະມວນຜົນໄດ້. ການກວດຈັບໃບໜ້າໃຊ້ Haar Cascade Classifier ເຊິ່ງເປັນອັລກໍຣິທຶມຂອງ OpenCV ໃນການກວດຈັບຕຳແໜ່ງຂອງໃບໜ້າ. ລະບົບຈະເຮັດການປ່ຽນແປງພາບເປັນ Grayscale ເພື່ອໃຫ້ກວດຈັບໄດ້ງ່າຍ ແລະ ຫຼຸດຜ່ອນພາລະໃນການຄຳນວນ. ເມື່ອກວດຈັບໄດ້ຈະເປັນຂອບສີຂຽວ bounding box ອ້ອມຮອບໃບໜ້າ. ການປຽບທຽບໃບໜ້າກັບຖານຂໍ້ມູນ. ເມື່ອກວດຈັບໃບໜ້າໄດ້, ລະບົບຈະເຮັດການປຽບທຽບໃບໜ້າທີ່ໄດ້ຮັບກັບຖານຂໍ້ມູນ ໂດຍໃຊ້ LBPH ຫຼືວ່າ Local Binary Pattern Histogram ໃນການປ່ຽນແປງໃບໜ້າໃຫ້ເປັນຄ່າສະເພາະ Feature Vector. ປຽບທຽບຄ່າ Feature Vector ຂອງໃບໜ້າທີ່ຈັບໄດ້ກັບໃບໜ້າທີ່ຢູ່ໃນຖານຂໍ້ມູນ. ຄຳນວນຫາຄ່າ Similarity Score ຫຼືວ່າຄ່າຄວາມຄ້າຍຄືກັນ ເພື່ອລະບຸວ່າບຸກຄົນທີ່ພົບເຫັນນັ້ນແມ່ນໃຜ. ຫາກວ່າຄວາມຄ້າຍຄືກັນຫຼາຍກວ່າ 90% ລະບົບຈະຢືນຢັນຕົວຕົນ. ການສະແດງຜົນ ແລະ ການບັນທຶກຂໍ້ມູນ. ຫາກພົບວ່າໃບໜ້ານັ້ນຢູ່ໃນຖານຂໍ້ມູນ, ລະບົບຈະສະແດງຊື່ ພ້ອມທັງຂຶ້ນຂອບສີຂຽວອ້ອມໃບໜ້າ. ຫຼັງຈາກນັ້ນຈະບັນທຶກຂໍ້ມູນລົງໃນໄຟລ໌ Attendance Record ພ້ອມກັບວັນເວລາ ແລະ ຈະແຈ້ງເຕືອນດ້ວຍສຽງເພື່ອໃຫ້ຜູ້ໃຊ້ຮູ້ວ່າລະບົບໄດ້ບັນທຶກຊື່ລົງໃນໄຟລ໌ສຳເລັດແລ້ວ. ຫາກບໍ່ພົບໃນຖານຂໍ້ມູນ, ລະບົບຈະສະແດງຂໍ້ຄວາມວ່າບໍ່ພົບໃນລະບົບ ແລະ ຈະຂຶ້ນຂອບສີແດງອ້ອມຮອບໃບໜ້າ. ນີ້ຄືໄດອາແກຣມການທຳງານຂອງຂັ້ນຕອນການລົງທະບຽນໃບໜ້າ ແລະ ຂັ້ນຕອນຂອງການດີເທັກໃບໜ້າ. ຕໍ່ໄປຈະເປັນການແນະນຳການໃຊ້ງານລະບົບດີເທັກໃບໜ້າຂອງພວກເຮົາ. ນີ້ຄືຟັງຊັນຂອງການດີເທັກໃບໜ້າ. ກ່ອນທີ່ຈະເລີ່ມດີເທັກໃບໜ້າ, ລະບົບຈະບັງຄັບໃຫ້ເຮົາໃສ່ຊື່ຫົວຂໍ້, ຫຼັງຈາກນັ້ນກົດສະຕາດ. ລະບົບຈະກວດສອບວ່າບຸກຄົນທີ່ເຂົ້າມານັ້ນມີຊື່ໃນລະບົບຫຼືບໍ່. ເມື່ອມີຈະຂຶ້ນຂອບສີຂຽວ ແລະ ຊື່. ເມື່ອບັນທຶກແລ້ວ, ລະບົບຈະແຈ້ງເຕືອນດ້ວຍສຽງ. ໄຟລ໌ທີ່ໄດ້ຈາກການບັນທຶກໃບໜ້າຂອງລະບົບ Face Detection ຈະຖືກເກັບໄວ້ໃນໂຟລເດີ Attendance Record. ເມື່ອຄລິກເຂົ້າໄປ, ເຮົາຈະເຫັນລາຍການທີ່ບັນທຶກໄວ້. ຈະມີຊື່ຫົວຂໍ້, ເວລາທີ່ດີເທັກໄດ້ ແລະ ກະຊື່.